ລິບນີ້ເຮົາຈະມາເບິ່ງວິທີການນຳໃຊ້ AI ເນາະ. ການນຳໃຊ້ AI ທັງເບິດນີ້ມີສອງຢ່າງ, ໜຶ່ງກໍແມ່ນ User, ສອງກໍແມ່ນ Builder. ດຽວເຮົາມາເບິ່ງວ່າເຮົາຈະມີທັກສະໃນການໃຊ້ AI ແນວໃດ. ຄືວ່າໄດ້ເປີດໄປເຫັນເນາະ ທາງ Facebook, TikTok ຫຼືວ່າທາງຊ່ອງທາງອື່ນໆ ດຽວນີ້ເຮົາຈະເຫັນວ່າມີການໂຄສະນາ ແລ້ວກະອີ່ຫຍັງຕ່າງໆ ຢູ່ໃນເລື່ອງແພລດຟອມຕ່າງໆ ໃນການລົງທຶນເນາະ ຫຼືວ່າການເຮັດແບບ Compound Interest ເນາະ. ແນ່ນອນເນາະ ເຮົາກໍມີຄວາມສົນໃຈ. ດຽວເຮົາມາເບິ່ງວ່າ AI ນີ້ມັນຊິຊ່ວຍປ່ຽນຫຍັງບໍ່ເນາະ ແລ້ວກະຊ່ວຍຫຍັງເຮົາໄດ້ສ່ຳໃດ. ດຽວມາເບິ່ງວິທີນຳກັນເລີຍ ໃນການໃຊ້ຄຳສັ່ງໃຫ້ AI ປະຕິບັດຕາມທີ່ເຮົາຕ້ອງການ. ກ່ອນອື່ນເບິດແມ່ນສັ່ງ AI ກ່ອນເນາະ ແບບໃຊ້ Prompt Engineer ໃຫ້ຖືກເນາະ, ນັ້ນກໍຄືໃຫ້ລາວເປັນນັກລົງທຶນທີ່ສຸດໃນໂລກ ແລ້ວກະຊ່ວຍອະທິບາຍສູດດອກເບ້ຍທົບຕົ້ນເນາະ ກ່ຽວກັບ Compound Interest. ຂໍຮູບປະກອບ, ສູດຄິດໄລ່, ອະທິບາຍຕົວຫຍໍ້ ແລ້ວກະອະທິບາຍໃຫ້ເຂົ້າໃຈງ່າຍໆເນາະ ສຳລັບເດັກນ້ອຍຊັ້ນປະຖົມປີທີ 5 ເນາະ ປ.5 ຫັ້ນແຫຼະເນາະ ປຶບ ແລ້ວພ້ອມທັງສະຫຼຸບມາໃຫ້ທັງຫ້າຫົວຂໍ້ ແລະ ນຳໄປໃຊ້ໄດ້ຕົວຈິງ. ສຳລັບ Prompt ແລ້ວຈະກົດຝາກໄວ້ທີ່ກຸ່ມຄອມເມັນເນາະ, ສາມາດເອົາໄປນຳໃຊ້ ແລະ ປະຍຸກໃຊ້ໄດ້. ດຽວເຮົາມາເບິ່ງນຳກັນເລີຍເນາະວ່າ AI ນີ້ມັນຊິຕອບໃຫ້ໄດ້ຕາມທີ່ເຮົາຕ້ອງການບໍ່ ຖ້າວ່າເຮົາໃຊ້ຄຳສັ່ງໃຫ້ຖືກຕາມບໍລິບົດ ຫຼືວ່າຖືກຕາມພາລະບົດບາດຂອງມັນ. ດຽວມາເບິ່ງນຳກັນເລີຍເນາະ. ຫຼັງຈາກທີ່ເຮົາໃຊ້ AI ເນາະ ເຮົາຈະໄດ້ຄຳຕອບມາແບບ ຍ້ອນວ່າເຮົາຖາມເລື່ອງ Compound Interest ເນາະ, ນັ້ນກໍຄືກ່ຽວກັບພະລັງຂອງດອກເບ້ຍທົບຕົ້ນເນາະ. ຕົວນີ້ເຮົາຈະເຫັນຊັດເຈນ, ນັ້ນກໍຄືແບບເກັບເງິນທຳມະດາ ແລ້ວກະແບບ Compound Interest ເນາະ, ມັນຈະເປັນຮູບແບບ ຕົວນີ້ເປັນແບບເສັ້ນຊື່ໄປເລີຍ, ຕົວນີ້ເປັນແບບເສັ້ນເຄີບຂຶ້ນເທິງເນາະ. ອັນນີ້ແມ່ນສູດເນາະ, ແມ່ນສູດຂອງ Compound Interest. ແລ້ວໃນນີ້ເນາະ ໂຕທີ່ໜ້າສົນໃຈນັ້ນກໍຄື ເຮົາຂໍຕົວຢ່າງເນາະ, ນັ້ນກໍຄືກໍຈະສະຫຼຸບມາໃຫ້, ນັ້ນກໍຄືການເກັບເງິນເນາະ, ການເກັບເງິນໃນໄລຍະ ແຕ່ໄລ່ງ່າຍໆ ໄລຍະ 10 ປີເນາະ 30 ປີຈຶ່ງຈະເຫັນຜົນສຳເລັດ. ໂຕນີ້ແມ່ນຫ້າຂໍ້ທີ່ວ່າເຮົາສາມາດສະຫຼຸບໄດ້, ນັ້ນກໍຄື ໜຶ່ງ ຄືເລີ່ມຕົ້ນໃຫ້ໄວທີ່ສຸດ, ສອງ ຢ່າຖອນດອກເບ້ຍອອກມາໃຊ້ກ່ອນເນາະ, ແລ້ວກະສະໝ່ຳສະເໝີ, ອົດທົນລໍຖ້າ, ຮັກສາສຸຂະພາບການເງິນ. ໂອເຄ, ໂຕນີ້ແມ່ນການເລີ່ມຕົ້ນທີ່ດີເນາະ ໃນການນຳໃຊ້ AI ໂດຍຫົວຂໍ້ທີ່ເຮົາສົນໃຈກະແມ່ນເລື່ອງການລົງທຶນ, ການເກັບເງິນ. ສຳລັບຄລິບນີ້ແມ່ນການເລີ່ມນຳໃຊ້ AI ເນາະ, ເມື່ອເຮົາມີຄວາມສົນໃຈຫຍັງແລ້ວ, ແລ້ວ AI ນີ້ຈະເປັນຄູຄົນໜຶ່ງເນາະ ແລະ ຈະເປັນຕິວເຕີຄົນໜຶ່ງທີ່ເກັ່ງທີ່ສຸດໃນໂລກ ເພື່ອມາຊ່ວຍໃຫ້ເຮົາໃນການຊອກຫາຂໍ້ມູນ ແລະ ຊອກວິທີເຮັດໃຫ້ເຮົາສາມາດໄປເຖິງຈຸດໝາຍໄດ້. ດຽວມາເບິ່ງຊຸດຊີຣີນຳກັນ, ຊີຣີໂຕນີ້ນຳກັນເລີຍເນາະວ່າ